ສະບາຍດີທຸກຄົນ, ສຳລັບມື້ນີ້ວັນສຸກ ຂຶ້ນ 4 ຄ່ຳ ເດືອນ 3 ລາວ ປີສະຫຼູ 2564 ຕົງກັບວັນທີ 5 ເດືອນ 2 ປີ 2022 ນີ້. ສຳລັບມື້ນີ້ແມ່ນບຳລຸງຢາຫຼໍ່ເນາະ ເປັນມື້ທີສາມ ແລ້ວກະໄດ້ມີແຮງຂຶ້ນມາລະ ແລ້ວກະຊິມາເພີ່ມກ້າມຈັກໜ້ອຍໜຶ່ງ. ນີ້ໆ ເຈີອ້າຍເຮົາ ເຈີອ້າຍເຮົາ ພໍດີຊິໄດ້ຟິດຄູ່ກັນເລີຍສຳລັບມື້ນີ້. ມາເພີ່ມກ້າມແຂນເນາະ ແຕ່ວ່າອ້າຍເພິ່ນແຂນກ້າມໃຫຍ່ປານໃດລະ ຂ້ອຍຫາຊິມາເພີ່ມຕໍ່. ບຳລຸງອາຫານມາຫຼາຍເນາະ ສຳລັບມື້ນີ້ກິນຢາຫຼໍ່ມື້ທີສາມເນາະ ແລ້ວກະຊິໄດ້ເພີ່ມປະເພດເອິກ ແລ້ວກະກ້າມແຂນໜ້ອຍໜຶ່ງ. ສຳລັບມື້ນີ້ເປັນມື້ທີ 91 ຂອງພາລະກິດທີ່ບໍ່ກິນເຫຼົ້າກິນເບຍເນາະ 100 ວັນເນາະ 100 ວັນເຮັດຫຍັງດີໄດ້ແດ່ ດຽວຈະເອົາມາໂຊກັນ. ສຳລັບເວລານີ້ວອມ 10 ກ່ອນເນາະ ວອມ 10 ກ່ອນ ວອມ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສະຕັອບ. ມາພິເສດວອມເນາະພີ່ນ້ອງເນາະ ອັນນີ້ກະພະຍາຍາມແບບວອມໜ້າແຂນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຕໍ່ເນາະ ຕໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 ຢຸດ. ວອມສອງທ່າເນາະ ໜ້າແຂນ ດຽວຈັກໜ້ອຍເຮົາໄປຕໍ່ເນາະ ເພາະວ່າວິດີໂອມັນກະຊິໝົດໄວກ່ອນລະ ສຳລັບຕິກຕັອກນີ້ 3 ນາທີພໍ ດຽວຕໍ່ໃຫ້ເດີ ດຽວຕໍ່ໃຫ້ ດຽວຕໍ່ໃຫ້. ສຳລັບພາລະກິດ 100 ວັນ ເຫຼືອ 91 ວັນ ວ່າເຮັດຫຍັງໄດ້ແດ່ ສຸຂະພາບສຳລັບຊ່ວງນີ້ເນາະ ດຽວຈະມາຕໍ່ເລີຍຈາກທີ່ນີ້. ໂ ໂຢ ສຳລັບມື້ນີ້ແມ່ນ 100 ວັນພາລະກິດງົດເຫຼົ້າ ງົດເບຍ ງົດສິ່ງມຶນເມົາ ເພື່ອຊິເຮັດຫຍັງດີໆໄດ້ໃນຊີວິດແດ່. ສຳລັບມື້ນີ້ມີພຽງ 91 ວັນຍ້ອນຫຼັງເນາະ 91 ວັນທີ່ເຫຼືອ ຊິເຮັດຫຍັງໄດ້ແດ່? ຫອບເນາະ ຫອບທຳມະຊາດເດີ ທີ່ມີນາຊີບເນາະ ເປັນຊ່ຽງທາດຫຼວງເນາະ. ເຈີກັນໄດ້ທີ່ 6 ໂມງເນາະ 6 ໂມງ. ຊ່ວງນີ້ປິດໄວແດ່ ອາດຈະແມ່ນກ່ອນ 8 ໂມງ ປົກກະຕິກໍ 8 ໂມງເນາະ ຕາມມາດຕະການ. ສຳລັບຂ້ອຍ ຊານ ຊາວເປີເຊຍ ຂໍກ່າວຄຳວ່າ ບາຍບາຍ.